ເລີ່ມເນາະທຸກຄົນ ເລີ່ມເຫັນແຂກຕ່າງປະເທດເຂົາເຈົ້າ ແຂກຝຣັ່ງ ມາຫຼາຍແລ້ວນີ້ ຝຣັ່ງ ເບິ່ງຢູ່ພຸ້ນ ຝຸ່ນສີ ຝຣັ່ງ ອັງກິດ ກ່ອນ. ສະບາຍດີ ສະບາຍດີ FC ທຸກຄົນເນາະ ທີ່ເຂົ້າມາເບິ່ງມາຊົມ. ມື້ນີ້ບ່າວດວງກໍຈະພາທຸກຄົນເນາະ ໄປເບິ່ງໄປຊົມ ແລ້ວກໍໂມເລກຸນ ໂມລາກຸນ ໂມລາກຸນ ຄືອ່າງວ່າຍນ້ຳເນາະ ອ່າງວ່າຍນ້ຳ ອ່າງວ່າຍນ້ຳທີໜຶ່ງ ໂມລາກຸນ 1 ຮອດໂມລາກຸນ 5 ໂມລາກຸນ 1 ຮອດໂມລາກຸນ 5 ເນາະ ຢູ່ທີ່ເມືອງວັງວຽງ. ກະດຽວນີ້ກຳລັງວ່າເນາະ ເດີນທາງໄປກັບທ່ານນາຍບ້ານເພິ່ນ ນາຍບ້ານເພິ່ນກະຊື້ລົດໃໝ່ ແລ້ວກະຈະເອົາໄປລອງທາງເບິ່ງກ່ອນເນາະ ໄປເບິ່ງວ່າສະຖານທີ່ຫັ້ນມັນເປັນແນວໃດ ຢູ່ບ່ອນໃດຫັ້ນນະ ໄປສຶກສາກ່ອນ ຢ້ານບໍ່ຮູ້ບ່ອນໄປສົ່ງແຂກ ເນາະ. ທ່ານໃດທີ່ວ່າຢາກມາທ່ຽວເມືອງວັງວຽງ ໂອ້ ບໍ່ມີລົດບໍ ລົດພາທ່ຽວພາທົວນີ້ກະຕິດຕໍ່ຫາບ່າວດວງໄດ້ ບ່າວດວງກະຈະຕິດຕໍ່ຫານາຍບ້ານນີ້ແຫຼະເນາະ ວ່າພານຳທ່ຽວຢູ່ທີ່ເມືອງວັງວຽງທຸກຄົນ. ເອົາ ໄປເບິ່ງເສັ້ນທາງນຳກັນທຸກຄົນ ກ່ອນຊິຮອດບ່ອນທ່ຽວບ່ອນຊົມ. ສີມໍລະກົດ ຮະ ເອີ້ນບໍ່ນ້ຳສີມໍລະກົດ ບໍ່ນ້ຳສີມໍລະກົດ. ມັນມີແຮ່ທາດຈາກພູຜານີ້ ແຕ່ລະບ່ອນຫັ້ນມັນຢູ່ໃກ້ພູຜາ. ວ່າດຽວນີ້ເນາະ ທາງບ່າວດວງກະຢູ່ທີ່ບ້ານນາດາວ ບ້ານນາດາວກັບເມືອງວັງວຽງກະຫ່າງກັນປະມານວ່າ 15 ກິໂລເນາະ ປະມານນີ້ 15 ກິໂລ. ລະໄປຮອດຕົວເມືອງວັງວຽງກະມີທາງແວະເບື້ອງຂວາເນາະ ໄປທາງໂມລະກຸນ ຖືວ່າມາແຕ່ທາງເມືອງຫຼວງພະບາງເນາະ ຫຼືວ່າມາແຕ່ຊາຍແດນຈີນ ມາຮອດຕົວເມືອງວັງວຽງກະແວະເສັ້ນທາງທາງເບື້ອງຂວາ ຖືວ່າ ຂົວແດງ ໄປຜ່ານຂົວແດງ. ແລ້ວຕອນນີ້ກໍມາແວະເຕີມພະລັງກ່ອນ ເຕີມນ້ຳມັນກ່ອນ ຢູ່ທີ່ປ້ຳນ້ຳມັນບ້ານສຸກໃສ ປ້ຳນ້ຳມັນນ້ອຍ. ຄືວ່າຍ່ອຍພິລຶກແທ້ ຫົວອອກຫັ້ນໝົດ ຈະໄປຢູ່ລະບໍ່ນີ້ແມ່. ເອົາເນາະ ກໍເບິ່ງນຳກັນທຸກຄົນ ໄປຮອດບາງຈຸດບາງໄລຍະ ບ່າວດວງຈັ່ງຢາກເກັບພາບໃຫ້ທຸກຄົນໄດ້ເບິ່ງໄດ້ຊົມ. ຕ້ອງໄປແມ່ນ ປະຕູຫັ້ນແຈບ ແຈບບໍ່? ມາແຈບໃຫ້ອັດມື ຄືວ່ານັ້ນລະ. ມາຫັ້ນແມ່ນເຄິ່ງທາງຊິວ່າແມ່ນ 300,000 ຄ່ອຍຂຶ້ນ ຂີ້ຮ້າຍຕົງເຄິ່ງທາງ. ໂອ້ ເຄິ່ງທາງນີ້ ຄັນໄປເຊີມື້ນີ້ 500,000 ກວ່າຫັ້ນແມ່ນ ແມ່ນບໍ່? ອັນນີ້ມັນ ຈະແປງລຸງ ຄືວ່າເທື່ອລະລ້ານພໍດີນະ ລົດນີ້ນະ. ນີ້ກໍຈະເປັນຂົວນີ້ ຂົວຫັກເນາະທຸກຄົນ ເຂົາເຈົ້າຈະວ່າຮ້ອງຂົວຫັກ. ຂົວນີ້ຖືວ່າຫຼາຍຄົນເນາະ ມາແຕ່ຕ່າງແຂວງຫຼາຍແຂວງ ຖືວ່າຕົກນີ້ຫຼາຍຄັນລະ. ຖ້າທ່ານໃດໄດ້ມານີ້ກໍຂໍໃຫ້ລະວັງເດີ ປາບສຽນ ຂົວປາບສຽນວ່າແມ່ນ ມືກຸດມືຂາດ ຫົວກຸດຫົວຂາດເລີຍ. ຂົວອັນນີ້ ອ້ອຍຄຳກະປູມືກຸດ ມືກຸດອັນຂົວນີ້ ຂົວກິນ ຂົວກິນຄົນວ່າ ຖ້າບໍ່ມີຄົນເສຍຊີວິດບໍ່ມີ ໂອ້ ເປັນອາບຮ້ອນ ສະເພາະຂົວອັນນີ້ປະມານ 50 ນະ ຕົກຕະຫຼອດ ແຕ່ລະປີຫັ້ນຕົກມາ ຂົວມໍລະນະ ລວມເຊີເຂົາຍິງໄດ້ຫັ້ນໃດ ມັນມາລັດ ໂອ້ ຕຳຫຼວດລັດ ເຂົາບໍ່ລັດດອກ ເຮົາເຫັນຕະຫຼອດ ແຕ່ເທື່ອເຂົາບໍ່ລັດ. ນອກຈາກການຊຸມນຸມຂອງ ຖືວ່າຢູ່ບ້ານບ່າວດວງຢູ່ທາງວັງວຽງ ຊ່ວງນີ້ຄືວ່າເຂົາເຈົ້າກະຢາກລັດເນາະ ເພາະວ່າຫຼາຍຄົນຫຼາຍທ່ານເຂົາເຈົ້າບໍ່ໄປເສຍຄ່າທາງເນາະ ເຂົາເຈົ້າກະໄດ້ເກັບໄດ້ລັດ. ມື້ນີ້ກະບໍ່ຢ້ານເນາະ ມານຳອັນນາຍບ້ານ ມານຳນາຍບ້ານ ວ່າຖາມເອກະສານກໍບໍ່ມີເນາະ ລົດຫາຊື້ມາເມີ ເດດປາຍນີ້ຢູ່ແຂງ າເມື່ອກີ້ທຸກຄົນ ກໍຈະເປັນບ້ານໂຊກໄຊ ອັນນີ້ກໍຈະເປັນບ້ານຫຍັງຕະກີ້ ໂພໄຊ ອັນນີ້ກໍຈະເປັນບ້ານໂພໄຊເນາະ ບ້ານໂພໄຊ ໄປ ມີແຕ່ບອກຫີນເຫີບເນາະ 71 ກິໂລແມັດ ລູກນີ້ໄປໄດ້ ໄປຫີນເຫີບ 71 ກິໂລແມັດ ໄກກ່ອນຈາກທາງດ່ວນມາວັງວຽງ ທາງດ່ວນມາວັງວຽງ 50 55 ບ້ານໂພໄຊ ອັນນີ້ກໍໄດ້ບຸກໂພໄຊຊະ ປັກແລ້ວ ປັກລະ ມັນໂນ້ມເອງວ່າ ນີ້ບອກບໍ່ທັນ ກົກໂພໄຊ ແມ່ນບໍ່ທັນເຫັນເນາະ ແມ່ນ ລາວກໍບໍ່ທັນເຫັນເນາະ ກົກໂພໄຊ ນີ້ບ້ານກອງໝາກຫຸ່ງນີ້ ນີ້ ນີ້ລະ ຢູ່ນີ້ວ່າຕະກີ້ນະ ບ້ານກອງໝາກຫຸ່ງນີ້ລະ ບໍ່ມີຜູ້ໃດໄກມັນເຊີ ຕະກີ້ວັດຢູ່ພີ້ຫວາ ບໍ່ ມັນເບິ່ງຢູ່ກາງບ້ານ ໃນວັດກໍມີກົກໂພບັກເຍີະ ແຕ່ນີ້ຍັງມີກົກໂພຢູ່ຫວາ ຊາວບ້ານທ່ານກໍບອກມາເບິ່ງ ຢາກໄດ້ນຳ ຮະ ຢາກໄດ້ລົດແນວນີ້ນຳ ຜູ້ໃດ ນາຍບ້ານຄັນທອດ ບໍ່ມີຜູ້ໃດນັ່ງບໍ່ ທາງຫຼັງຊິບໍ່ເຕັ້ນດົງໆຢູ່ ໂອ້ຍ ເຕັ້ນກໍຍາກ ມັນເຕັ້ນແຕ່ທາງນີ້ ມັນກໍບໍ່ເຕັ້ນດອກ ມັນກໍຍຸກໆ ມັນຕີນລົດເຂົາເຈົ້ານີ້ຕີນເອົາແຂງ ມັນຈຶ່ງດີດ ໂອ້ ເຂົາໄດ້ເອົາແຂງແລ້ວເນາະ ກໍຍັງວ່າມັນເອົາແຂງ ມັນຈຶ່ງດີດຊີ້ນະ ໃສ່ແກ້ຄົນມັນນະ ບັດແກ້ຝຣັ່ງພັດຍວບໆຢູ່ກໍໄດ້ ທຳມະດາ ເຮົາຂີ່ເທື່ອລະຈັກຄົນແມ່ນມັນ 10 ຖ້າຝຣັ່ງຜູ້ເຍີະກໍຂີ່ປະມານ 15 ຄົນນີ້ລະ ກໍເຕັມ ແຖວຍາວໆ ຂ້າງໜ້ານີ້ທຸກຄົນເນາະ ກໍຈະເປັນບ້ານວຽງສະໄໝເດີ ບ້ານວຽງສະໄໝ ອັນນີ້ແຫຼະໄປວຽງສະໄໝ ນີ້ຂອງອັນເນາະ ອັນຢູ່ ແມ່ນອີນວນ ທາງຂ້າງເບື້ອງຊ້າຍນີ້ເປັນທາງລົດໄຟ ນີ້ ປ້າຍນີ້ ປ້າຍ ທາງລົດໄຟລາວຈີນ ວຽງສະໄໝ ຈະມີແຫຼະ ໄປເຂົ້າເທື່ອ ນີ້ ຫ່າງປະມານເທົ່າໃດ ປະມານ 6 ກິໂລແມັດ ປະມານນີ້ເນາະ ຢູ່ຮອດວັງວຽງເນາະ ປະມານນີ້ເນາະ ບ້ານວຽງສະໄໝ ປະມານວ່າ 6 ກິໂລ 6 ກິໂລຈະຮອດຕົວເມືອງວັງວຽງ. ແຕ່ວ່າວັງວຽງນີ້ກໍຈະເປັນ ຖືວ່າມີ ເປັນເມືອງແຫຼ່ງທ່ອງທ່ຽວ ເມືອງແຫຼ່ງທ່ອງທ່ຽວປາສາດ ມີຖ້ຳເນາະ ມີຖ້ຳ ມີບ່ອນປີນເຂົາ ມີຖ້ຳ ມີແມ່ນ້ຳຊອງ ຂີ່ບອນລູນ ອັນນີ້ແຫຼະ ອ່າງວ່າຍນ້ຳ ລ່ອງເຮືອຄາຍັກ ລ່ອງເຮືອ ລ່ອງເຮືອ ແລ້ວກໍຊິບລາຍ ເຮືອຄາຍັກເນາະ ເຮືອຄາຍັກ ຊິບລາຍ ສ່ວນຫຼາຍເຂົາແມ່ນອັນນີ້ເດ້ ເຂົາມັກໄປອິນມາ ລ່ອງເຮືອ ແລ້ວກໍເຂົ້າຖ້ຳ ລ່ອງເຮືອເຂົ້າຖ້ຳ ກໍຂີ່ເຮືອຫາງຍາວ ບາງເທື່ອເຂົາຈະມີກິດຈະກຳເນາະ ຄັນຄືຢູ່ຫຼວງພະບາງນີ້ ຄັນຄືອັນທ່ຽວກັນຫັ້ນນະ ຄຳເສົາຫັ້ນນະ ມີບ່ອນເຂົາດຳນາຕະຫຼອດໄດ໋ພຸ້ນນະ ເຂົາເຮັດ ຕ່າງປະເທດເຂົ້າມາແລ້ວ ດຳນາໝົດປີ. ດຳນາ ບາງຄົນກໍດຳ ບາງຄົນ ບາງບ່ອນນະ ກໍບ່ອນດຽວອ້ອມຢູ່ຫັ້ນລະ ແຕ່ຜູ້ຈັກດຳກໍດຳ ຜູ້ຈັກໄຖນາກໍໄຖ ເອົາຄວາຍໄຖຢູ່ກໍ ໄຖໝາກດຽວຫັ້ນ ໄຖນາແບບບູຮານ ຫັກຄາດໄຖເດີ ແລ້ວກໍດຳລູກກ້າເດີ ກໍມີຕະຫຼອດລະ ໄດ້ຫວ່ານກ້າໄວ້ຕະຫຼອດແຫຼະ. ມັນກໍປ່ຽນຢູ່ຫັ້ນຕະຫຼອດ ມັນກໍໄດ້ກ່ຽວກໍ ກໍກ່ຽວກໍກ່ຽວລະໜຶ່ງ ຮອດຜູ້ນີ້ມາກໍໄດ້ກ່ຽວຫັ້ນແຫຼະ ແບບໝູນວຽນເລີຍ. ເບື້ອງຂວານີ້ ອັນທາງລົດໄຟ ລົດໄຟລາວຈີນ ວ່າຂຶ້ນໄປຫາຈີນເນາະ ທາງນີ້ຄືກັບຫຼັງ ທາງຫຼັງ ມາຈົກດິນຢູ່ນີ້ ຈົກດິນຂາຍ. ຮອດຂົວປາກເປາະ ແມ່ນ ຮອດບ້ານປາກເປາະ ບ້ານປາກເປາະ ສະຖານີສິນຄ້າ. ສິນຄ້າມາເອົາຂຶ້ນຕູ້ຢູ່ນີ້. ໂອດ ບໍ່ໄດ້ຢູ່ເຮືອນເລີຍ. ນີ້ຢູ່ເລີຍມື້ນີ້ ມື້ນີ້ນອນອູ່ຕົວເອງຢູ່ຫັ້ນນະ. ເມື່ອຍບໍ່? ເມົາຄ້າງບໍ່? ປົກກະຕິບໍ່ຢູ່ ກໍຍັງເຫັນມັນຢູ່ມື້ດຽວນີ້ລະ. ຢູ່ຄຳພອນນະ. ພຸ້ນຍັງບໍ່ຢູ່. ງານມາມື້ຄືນຢູ່ນອນ. ບ້ານປາກເປາະ. ອ້າວ ທຸກຄົນ ໄປຮອດໃກ້ຕົວເມືອງແລ້ວກະຊິພາມາເບິ່ງອີກບັດໜຶ່ງ. ແມ່ນເດີ ເບາະເຕັນເດ້ຫັ້ນເນາະ ເລີກ ເລີກ ເບາະວາງສະຫຼາ. ເຮົາອອກແລ້ວ. ໄດ້ແລ້ວ ທຸກຄົນ ໄດ້ຮອດຕົວເມືອງວັງວຽງ. ເມືອງລະສອງຄົນ. ຕົວເມືອງວັງວຽງ ທຸກຄົນ ກະຈະເປັນແບບພູເຂົາ ເປັນພູເປັນເຂົາ ເປັນຜາອ້ອມຮອບສອງຂ້າງ. ໃກ້ເຂົ້າຮອດຕົວເມືອງວັງວຽງແລ້ວເນາະ. ນີ້ຢູ່ອັນເດ ເອີ້ນຫຍັງເກາະ ພູດິນແດງເນາະ. ບ້ານພູດິນແດງ ຮອດບ້ານພູດິນແດງແລ້ວບັດນີ້ ພູດິນແດງ ຕິດຕົວເມືອງແລ້ວແຫຼະເນາະ ພູດິນແດງເນາະ. ແມ່ນແລ້ວ. ກັບຕົວເມືອງ ເລີ່ມເຫັນປ້າຍຫຼາຍແລ້ວທຸກຄົນເນາະ. ອັນນີ້ກໍເປັນເທດສະບານເມືອງລະ ສຳນັກງານປົກຄອງເມືອງວັງວຽງ ຫ້ອງການເມືອງວັງວຽງ. ແມ່ນ ບໍ່ແມ່ນອັນເລັກຢູ່ທ້າຍ ອັນວ່ານັກເລີງ ມີປ້າຍທຸກຄົນເນາະ ປ້າຍບອກຮ້ານອາຫານໂຮງແຮມ ຮ້ານອາຫານໂຮງແຮມ. ເຫັນບໍ່ທຸກຄົນເນາະ ກໍຄືວ່າເລີ່ມເຫັນຜາ ເຫັນຫຼາຍໆແລ້ວ ຢູ່ທາງຂ້າງເບື້ອງຂວາ. ອັນນີ້ກໍຈະຖ້ຳລົມທຸກຄົນເນາະ ເບື້ອງຂວາ. ທາງເຂົ້າຖ້ຳລົມ. ຮອດແລ້ວທຸກຄົນ. ໜຶ່ງສະພາຍ ຮອດນີ້ເນາະ ຖືວ່າ ເຂົ້າຕົວເມືອງ ເຂົ້າຕົວເມືອງ ຖືວ່າຮອດຕົວເມືອງເລີຍລະນີ້. ຍິນດີຕ້ອນຮັບສູ່ເມືອງວັງວຽງ ຮອດຮຽບຮ້ອຍເນາະ. ອັນນີ້ກໍເປັນຕົວເມືອງ ເຂົ້າຕົວເມືອງແລ້ວທຸກຄົນ ບັດນີ້. ວ່າທາງໄປສະຖານີລົດໄຟກໍນີ້ເນາະ ເບື້ອງຊ້າຍນີ້. ໄປຂ້າມທາງເດີນນີ້ເຮົານີ້ ຂົວແດງ ເຂົ້າຂົວແດງມາ. ແມ່ນມາຕະຫຼອດລະບໍ່? ໄປລະວ່າແມ່ນໄປທາງນັ້ນລະວ່າຍ່າງວ່າ? ເຮົາຈຳຄລິບໄວ້ຕະຫຼອດເລີຍ. ຕອນບຸນບັ້ງໄຟນີ້ ແມ່ນຢູ່ຫຍັງນະ? ມື້ນີ້ຄືວ່າບໍ່ມີຄົນ. ສ່ວນຫຼາຍວັນເສົາອາທິດເຂົາບໍ່ມັກເນາະ ເປັນ ມັນນອນ. ວັນທິດເດີທຸກຄົນເນາະ ມື້ນີ້ເປັນວັນທິດ ຖືວ່າ ປົກກະຕິລົດນີ້ອັ່ງຢູ່ກໍ ຄົນຄືວ່າບໍ່ຫຼາຍ. ເພີ່ມໃສ່ພະນັກງານອີກຊິ ພະນັກງານເຂົ້າການກໍໄດ້ ຍຸງດຽວອີກ ຜູ້ຂາຍເຄື່ອງກໍຂາຍ ນີ້ຄິວລົດຍັງບໍ່ເຕັມ ມື້ເຂົ້າການແມ່ນເຕັມເລີຍ. ອັນນີ້ເປັນສະຖານີ ຫຼືວ່າຄິວລົດເນາະ ເມືອງວັງວຽງ ເບື້ອງຊ້າຍມື. ອັນນີ້ກໍເຂົ້າ ຖືວ່າຮອດຕົວເມືອງແລ້ວ ເມືອງ ຖືວ່າຮອດຕະຫຼາດ ຕະຫຼາດ. ຖືວ່າເຮົາຈະໄປທາງແຫຼ່ງທ່ອງທ່ຽວກໍຈະເປັນເນາະ ມາແຕ່ທາງຫຼວງພະບາງ ກໍຈະ ກ່ອນຈະຮອດຕະຫຼາດກໍມີທາງດຽວເນາະ ຜ່ານສະພານຂົວແດງ ໄປທາງໜ້າພຸ້ນກໍແມ່ນໄປຫາຕົວເມືອງເນາະ ບ່ອນທີ່ຕົວເມືອງເລີຍ ທີ່ຕ່າງປະເທດເຂົາເຈົ້າມາຫຼິ້ນມາຊົມເນາະ ບ້ານພັກໂຮງແຮມຢູ່ພຸ້ນຫຼາຍ ທາງແຍກ. ໂອ້ ມີແຕ່ຂຸມ ມີຂຸມ ກະທົບບໍ່ທັນແລ້ວເທື່ອ. ອັນນີ້ ບໍ່ໄດ້ແລ້ວ ໂຕຢູ່ລົດພີ້. ເຫັນຄົນຂໍທານບໍ່ໄດ້ເນາະ ຢາກທານໂລດ ເຈົ້າຂອງລົດ.ອັນນີ້ກໍຈະເປັນບໍລິເວນຕະຫຼາດ ຕະຫຼາດເຊົ້າ. ດຄຽງຮັກອາຫານກໍເປັນເຮີຈະດີກວ່າ ກິນບໍ່ໄດ້ ມັນບໍ່ໄດ້ກິນ ໄປບໍ່ໄດ້ ໄປບໍ່ໄດ້ ເຫັນຄົນຂໍທານບໍ່ໄດ້ແລ້ວ ອີດູຢາກທານໂລດ. ມື້ນີ້ຍັງໄປໄດ້ຢູ່ ແຕ່ວ່າເຮົາບໍ່ມາ ເຮົາບໍ່ເຕັມ ເຮົາບໍ່ວັດ ເຮົາຂາຍເຄື່ອງຢູ່ນີ້. ທຳມະດາເນາະ ແຖບນີ້ແຕ່ລະມື້ ໂອ້ ລົດຫຼາຍ ມື້ນີ້ລົດບໍ່ຈັກມີ. ຄຸມຫຼາຍ ແຕ່ກ່ອນບໍ່ມີ. ໂອ້ ນັ້ນນີ້ເອົາຝຣັ່ງມາ ຝຣັ່ງຫົວປັດຫົວເຟືອນ ຝຣັ່ງມັກ ຫົວປັດຫົວເຟືອນແລ້ວຝຣັ່ງ. ໃນເຮືອນອີ່ພົມ ມັນພັກຄືຂອງມັນບໍ່? ລ້ຽວຂວາຈະແມ່ນໄປຂົວສີຟ້າທຸກຄົນເນາະ. ນີ້ລະບໍ່ ບ່ອນຝຣັ່ງຕົກເລືອກໆຫັ້ນ ຖ້ຳນາງຟ້າ 2.5 ກໍຂຶ້ນຫຼັງຄານີ້. ໂອ້ ໄປຕັ້ງຫຼັງຄາ ຂີ່ໄວກໍຕົກແລ້ວເນາະ. ໂຍນ ຂົວສີແດງທຸກຄົນ ຂົວສີແດງຂອງເມືອງວັງວຽງເນາະ. ລາວໄປຂຽວໄປໄດ້ແມ່ ມັນປາ ສະພານຂົວທີ່ ນີ້ຍັງຄືຄົນລອງນ້ຳ. ໂອ້ຍ ກ້ອງນີ້ກໍບໍ່ໄປນຳ ເຫັນເນາະ ວ່າຟ້າວແດ່ ເພາະວ່າ ໂອ້ ບ່ອນນີ້ຄວາຍເດ້ ມີລົດມາລໍທາງໜ້າ. ໂຄ້ງອັນຕະລາຍເດ້ນີ້ນະ ບ້ານໝາກກ້ວຍ. ສະພານສີແດງ ຂົວສີແດງພຸ້ນເນາະ ເປັນຂົວທີ່ຂ້າມໄປແຫຼ່ງທ່ອງທ່ຽວ. ເລື່ອງຖ້ຳພູຄຳກໍ ບໍ່ ໄປພຸ້ນ ໄປຕັງພຸ້ນມາ ໄປຖອຍມາຫາເຮືອນເຮົາພຸ້ນ. ບໍ່ໄປຕິ ອິນເຕີປາກ? ບໍ່ຮອດບໍ່ແມ່ນ? ຖ້າໄປບ່ອນທີ 5 ມັນໜ້າຈະຮອດ. ໄປເບິ່ງບ່ອນທີ 5 ມາ. ອິນເຕີປາກໄກເດ້ ອິນເຕີປາກ ໄກ. ຫຼືວ່າໄປທາງຢາງໄປຊິງ່າຍບຸ ເຮົາໄປບຸ ມັນນ້ຳແປເດນີ້. ເອົາ ຈົນບໍ່ຢາກໄປ. ຕອນນັ້ນ ອັນນັ້ນກໍ ກໍຈະເປັນເສັ້ນທາງທຸກຄົນເນາະ ເສັ້ນທາງລຽບຄີມນ້ຳຊອງ ລຽບຄີມນ້ຳຊອງ. ແຕະບ່ອນໃດບ່ອນມັນຮຸ່ງມາ ມັນຄັນໄອ້ນັ້ນມາ ນີ້ລະ ມາດຶງມາຫາເຮົາລະມາມໜຶ່ງວ່າ. ສ່ວນຫຼາຍຄົນລາວນີ້ແມ່ນມານັ່ງອີງແຄມນ້ຳຊອງໄດ້ນີ້. ລາວ ມາຮຽນຕອນນັ້ນກໍມີຄົນລາວ. ຝຣັ່ງອັງກິດນີ້ເຂົາບໍ່ມານັ່ງດອກເນາະ. ເຂົາໄປ ນ້ອຍຄົນເນາະ ໃຜມານັ່ງເນາະ. ຝຣັ່ງມີແຕ່ໄປທ່ຽວ ນີ້ແຫຼະເນາະ ຂີ່ກະປຸກ ຂີ່ອັນໃດກະປຸກກີ້ ລົດສະປຸກກີ້ເລີຍເນາະ. ເຂົາເຈົ້າຂີ່ລົດອັນໃດກະປຸກກີ້ບໍ? ນັ້ນນະ ຂີ່ ໄປປຸກລົດຊິ່ງຫວາ. ມີຫຼາຍແນວ ອັນນີ້ເອີ້ນອັນໃດກີ້ເນາະ ຊື່ມັນລືມ. ກະປຸກກີ້. ບໍ່ແມ່ນ ໄອ້ປຸກຫັ້ນບໍ່ຖືກ ອັນກີ້ຫັ້ນຖືກແລ້ວ ທາງທ້າຍ ປອກກີ້. ລົດບັກກີ້. ລົດບັກກີ້ ບັກກີ້. ເບິ່ງວ່າຍາວ ບັກກີ້. ຖືກແຕ່ທາງທ້າຍຫຍັງວ່າເມື່ອກີ້ ລືມ. ຂີ່ສະກະບອກມາຂັບລົດນີ້ເນາະ ໄປຫາຝຣັ່ງໄປເລາະ ຍັງຂັບບໍ່ເປັນ. ໂຕຂັບບໍ່ເປັນ ມັນນີ້ເປັນນະເນາະ. ໄປຂັບແນວດຽວນີ້ບໍ່ນະ ແນ່ຍັງສະໜາມສອງຄົນບໍ່ທັນມາບໍ່ ມື້ແລງພຸ້ນບໍ່. ບ່ອນນີ້ບ່ອນທ່ຽວທຸກຄົນ ບ່ອນນີ້ ແພ້ໄດ້ຮູ້ຫຼາຍບ່ອນນີ້ລະ ມີແຄມປິງ ອ່ະ ຄືວ່າມີນ້ຳແຍກນີ້. ອັນນີ້ຂັບມາ ຂັບມາເຕັມເດ້ ນ້ຳອັນນັ້ນຢູ່ອັນ ສາມແຍກກໍເດ້. ນ້ຳ ເຂົາເຮັດຫ້ອງເຍີໃຫ້ມັນ. ນ້ຳຊອງນີ້ ນ້ຳຊອງນີ້ແຫ້ງມື້ເດີນີ້ກໍ ການທ່ອງທ່ຽວກໍຢາກ ພຸ້ນເນາະ ນັກທ່ອງທ່ຽວທາງໜ້າພຸ້ນກໍມາຕຶດໆ. ນັກທ່ອງທ່ຽວອັນນີ້ອັນຕະລາຍ ນັກທ່ອງທ່ຽວສີແດງ. ເດີນແນ່ແອ່ນກາຍເກລະເຮັດບຸ້ງໄຟຊື່. ຄົນລາວເຈີດີເຮງຢູ່ຕ່າງປະເທດເອງນີ້ ໂອ້ ເຂົາຄົວກິນແຫຼະ ດຽວລະປ່ອຍງົວເລາະກິນເຄື່ອງຢູ່ຂ້າງບ້ານ. ຂະໜາດຢູ່ວັງວຽງກໍຍັງມີ ຢູ່ບ້ານເຮົາຢ່າວ່າສ່ຳເດີຊິວ່າ. ເອົາ ມື້ນັ້ນໄປເຫັນຢູ່ວຽງ ວ່າຊິຈົກໂທລະສັບມາຖ່າຍບໍ່ທັນ. ຢູ່ວຽງຍັງເຕັມເພິ່ງເຍອະກວ່ານີ້. ໂອ້ ວ່າຊິຈະເລີນອັນນີ້ ແຕ່ກີ້ ໂອ້ ມີເງິນມາຊື້ດິນແຖວນີ້ໄວ້ ເຂົາກໍແນະນຳ ຂາຍຫຼາຍ ດິນແຖວພາປວກ. 2016 ບໍ່ ມາເບິ່ງບຸ້ງໄຟຍັງເປັນປ່າຢູ່. ວ່າຝຣັ່ງມາລາວຫຼາຍເທື່ອນີ້ ບັດຍັງບໍ່ສູ້ປີອັນ 96 ບໍ່ ຫຼວງ 96. ມີມ້າເດ້. ເຂົາກໍຂີ່ບໍ່ມ້າ? ປີ 96 ຫັ້ນນີ້ ເຮືອອັນ ເຮືອຫາງຍາວ ເຮືອຫາງຍາວ ມື້ແລງມາແມ່ນນີ້ ນີ້ ເນາະ ບໍ່ຂີ່ເຮືອຫາງຍາວນີ້. ເອີ ນີ້ ມີຫຼາຍຄັນເນາະ ໄປຊື້ຄິວແລ້ວກໍຂຶ້ນແລ້ວ ຂີ່ແຂ່ງດຽວບໍ່? ບໍ່ແຂ່ງ ຂີ່ຊົມວິວຊື່ໆ. ຄົນຂີ່ເຮືອຊົມຍາວກໍມີທຸກຄົນເນາະ ຊົມວິວ ເຮືອກະຍັກກໍມີ. ໂອ້ ໂອ້ ຂ້າງນີ້ ມີຫຼາຍຄັນແທ້ລະ. ເອີ ກໍຄືລົດນີ້ລະບໍ່ນະ ເອີ ໄວ້ບໍລິການ. ເອີ ຄິວເບີຄິວມັນ ມີຄິວກໍ ໂອ້ ຈົນຮອດພຸ້ນ. ເອີ ພຸ້ນອີກ ເຕັມເຕີພຸ້ນກໍໄດ້. ເຮືອຫາງຍາວເນາະ ຄົນບໍ່ຂີ່ເຮືອຫາງຍາວກໍມີ ພຸ້ນ ເອີ ພຸ້ນຍັງຫຼາຍໆ ຫຼາຍອັນອີກອັນທ່ຽວເນາະ. ຈຸດໜຶ່ງຂີ່ໄປເທິງ ຈຸດໜຶ່ງຂີ່ໄປລົງ ຈຸດນັ້ນຂີ່ລົງທາງອັນ ໂອ້ ທາງອັນຂັນໝາກ ໄປອັນຖ້ຳຈັງນີ້. ລົງໄປອີກຖ້ຳຈັງ. ໂອ້ຍ ໂອ້ ທາງນີ້ ປຶບ ມາດົນ ມາແຕ່ບຸນບັ້ງໄຟປີກາຍ ເດືອນ 6 ມັນໄດ້ຈິແປ້ງມາ ຢຸດ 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 ບາງບ່ອນກໍທາງຢາງໝົດ. ອັນນີ້ແຫຼະທາງຢາງໝົດ ທາງຢາງໝົດແລ້ວນີ້. ອັນນີ້ແລ້ວກໍທາງງາມ ເລີ່ມເນາະທຸກຄົນ ເລີ່ມເຫັນແຂກຕ່າງປະເທດເຂົາເຈົ້າ ແຂກຝຣັ່ງ ມາຫຼາຍແລ້ວນີ້ ຝຣັ່ງ ເບິ່ງຢູ່ບຸນຄຸນຊິ ຝຣັ່ງ ອັງກິດ. ແຕ່ກ່ອນເຂົາບໍ່ຂັບລົດເທື່ອ ດຽວນີ້ນີ້ຂັບແຕ່ລົດ. ແຕ່ກີ້ເຂົາຫັ້ນມີແຕ່ຂີ່ນຳເຮົາ ບັດນີ້ເຂົາຂັບເອງ. ມັນສະໜຸກກ່ອນ ແຕ່ຫາກບາງຄົນຂີ່ບໍ່ທັນລຶ້ງ ເຂົາເລັ່ງໄວ ມັນເປັນກຽວໂຕ້ ເລັ່ງຕູດ. ບາງເທື່ອອັນທາງໂຄ້ງຊີ້ນະ ເຂົາ ແມ່ນລົດບໍ່ ເຂົາເລັ່ງເລີຍ ເຂົາບໍ່ນັ້ນ ເຂົາໂຄ້ງລົດນະ ບໍ່ຄວນເລີຍ ລົດບັກກີ້ ບາງເທື່ອກໍເອົາຕີນເທືອດິນໄປນຳ. ແມ່ນລະຈອດແມ່ນ ແຕ່ຫັ້ນລະຈອດກໍຊິໄປຢູ່ທາງຫຼັງເບິ່ງ ມັນແມ່ນໄດ້ຂະລາງຂະລາງ ໜ້ອຍໜຶ່ງມາຫັ້ນບໍ່ຄົບປັ້ນບໍ່ກວດ ຕັ້ງດັງອັນນີ້ນະ ມັນເປັນອັນຕາໜ້າຫັ້ນນະ ຫັ້ນນະ ມັນ ໂອ້ ມັນ ທຸກຄົນ ບ່ອນອັນນີ້ເນາະ ຜູ້ໃດມັກຜະຈົນໄພ ເອີ ຕັ້ງອັນນັ້ນເດີທຸກຄົນ ອັນນີ້ບໍ່ແມ່ນວ່າຕັ້ງອັນນີ້ເນາະ ເຂົາເຈົ້າຕັ້ງປະໄວ້ ເອົາໄວ້ຂີ່ລົດສະປຸກກີ້ ມັນສະໜຸກດີເນາະ ອັນນີ້ຂີ່ເຕັ້ນນີ້ແຫຼະ ຍວກຍວກນີ້ແຫຼະເນາະ. ເອີ ເຮັດລາຍກະໂປງອອກລົດກໍ ທາງດີ ທາງລຽບ ທາງລຽນ ຂີ່ຖືວ່າບໍ່ຄັກເນາະ ລົດປຸກກີ້ເນາະ ຕ້ອງທາງແບບນີ້ ຂີ່ລົດປຸກກີ້ຈັ່ງອັນນັ້ນຄັກ. ແລ້ວເຂົາມ້ຽນລູກນີ້ໄປບັກຫຼາຍໆລົດ ເອີ ມັນກໍມາອັດຢູ່ເນາະ. ໂອ້ ທາງໄປນາເຮົາຂີ່ງ່າຍກວ່າ. ໂອ້ ບໍ່ມີຄຸ້ມ ມັນບໍ່ມີຄຸ້ມ. ຜ້າອັນດຽວ ອັນນີ້ ຜ້າປວກ ຜ້າປວກຫວາ ນີ້ຜ້າແດງ ອັນນັ້ນຜ້າປວກ ຫວາ ອັນນີ້ຜ້າແດງ ອັນນີ້ນະ ຜ້າແດງ. ລົດປະກອງໄອ້ນີ້ນີ້ ເຮົາວ່າຄືລົດເຮົານີ້ແມ່ນ ໄອ້ກາຍນີ້ນີ້ແມ່ນ ວ່າຊື້ 170 ລ້ານ. ແຕ່ວ່າທຸກຄົນເນາະ ດຽວນີ້ກໍມາຮອດ ມັນຊິແມ່ນເນາະ ບ່ອນທີ່ເຂົາເຈົ້າໄປທ່ຽວລະ ຕ່າງປະເທດຫຼາຍໆ ບັດນີ້ ເອົາມາຫາໄວ້ແນວດຽວ. ຜາອັນນັ້ນຢູ່ຂະເດີ ເບິ່ງຂວາ ເບິ່ງຊ້າຍຫວາ ອັນ ຜານ້ຳໃສຫວາ ບໍ່ແມ່ນຜາ ດຽວທາງນັ້ນ ເບິ່ງຊ້າຍແມ່ນຜາເດີ ຜາບົວ ຜາບົວອັນນີ້ ຜາເຄາະ ເອີ ອັນເດີ ເບິ່ງ ຖ້ຳຈັງຢູ່ທາງເດີ ພຸ້ນຫວາ ທາງນັ້ນ ເອີ ນີ້ ທາງນີ້ ໂອ້ ຖ້ຳຈັງເນາະ ຢູ່ທາງເບື້ອງຊ້າຍເດີທຸກຄົນເນາະ ໄວ້ມີໂອກາດດີຈະໄປເກັບຄລິບເກັບພາບຖ້ຳຈັງມາໃຫ້ເບິ່ງທຸກຄົນ. ຖ້ຳຈັງວັງວຽງຕະກີ້ ໂອ້ ສະໄໝຕະກີ້ນີ້ດັງເນາະ ຖ້ຳຈັງວັງວຽງ. ໄປຢູ່ປ້ອງອັນນັ້ນ ທ້າຍໄປທາງພຸ້ນ ບໍ່ເຄີຍວ່າ ຖ້ຳຈັງວັງວຽງເນາະ. ແຕ່ດຽວນີ້ມັນ ເຂົາເຈົ້າຄົ້ນພົບຫຼາຍຖ້ຳເລີຍ ກໍເລີຍວ່າ ອັນ ບໍ່ສູ້ບ່ອນອື່ນເນາະ ບ່ອນອື່ນເຂົາເຈົ້າມີ ບໍ່ແມ່ນ ຄົນມາເຫັນຫຼາຍແລ້ວ ເຂົາເຫັນຫຼາຍແລ້ວ. ຕະກີ້ເພິ່ນກໍບໍ່ຢາກເຫັນ ບັດນີ້ຄົນເຫັນໝົດທຸກຄົນແລ້ວ. ຖ້ຳຈັງວັງວຽງເນາະ ຕາມທີ່ວ່າຖ້ຳຄູ່ບ້ານຄູ່ເມືອງໄດ້ຕະກີ້ເນາະ ຢ່າວ່າອັນເນາະ ຖ້ຳຈັງວັງວຽງ. ເອີ ບ້ານລີເສິກ ຖ້ຳຈັງ ຖືວ່າກໍເປັນຖ້ຳເລີຍ ຖືວ່າຟັງນີ້ດູ ຖ້ຳຈັງຫັ້ນ. ເອີ ເອີ ສຸດມັນຈະມີນ້ຳໜ້ອຍໜຶ່ງ. ບໍ່ວ່າຟັງດູ ແມ່ນຈະເຂົ້າໄປແມ່ນ. ເອີ ມີສອງ ຕອນໄປ ຕອນໄປໃຫ້ມັນຂຶ້ນຄັນໄດຂຶ້ນທາງດຽວຫັ້ນບໍ່ນະ. ເອີ ຂຶ້ນຄັນໄດໄປປະມານ 200 ຂັ້ນບໍ່ແມ່ນ ຫຼືວ່າ 180 ນະ. ຂຶ້ນໄປແລ້ວກໍມີຖ້ຳ ມີຖ້ຳແລ້ວໄປແລ້ວເປັນແບ່ງອີກສອງທາງ ທາງເບື້ອງຊ້າຍແລ້ວໄປເປັນຜາຫັ້ນ ສອດອອກໄປ ສອດອອກໄປທາງອັນທາງດ່ວນພຸ້ນລະ. ເອີ ແລ້ວເປັນອຸໂມງແນມເຫັນອັນທຳມະຊາດບ້ານເມືອງຫັ້ນຫຼາຍ. ເຫັນອັນບ້ານຜູ້ຄົນຫັ້ນນະ ແລະເບື້ອງຊ້າຍຫັ້ນລະໄປເບື້ອງຂວາບາດນີ້ ໄປເບື້ອງຂວາອີກ ລະມີບ່ອນອັນນ່າ ໄປໃກ້ໆ ແລ້ວເຂົາເຈົ້າຫ້າມບໍ່ໃຫ້ໄປ ແຖວນັ້ນມີນ້ຳຢາດນຳແມ່ນເນາະ. ແລ້ວກະມີຫ້ວຍໜຶ່ງຢູ່ກາງເຄິ່ງຫັ້ນ ບ່ອນແບ່ງຫັ້ນນະ ເປັນອຸໂມງລົງເລິກກໍປະມານ 5 ແມັດ ແລ້ວເຂົາວ່າຜູ້ໃດອັນຖິ້ມເງິນລົງຫັ້ນ ກົ້ນຫັ້ນນະ ຮອດພື້ນພຸ້ນ ແລ້ວແມ່ນຍັງຊິລ່ຳຊິລວຍວ່າຊັ້ນຊະ. ເອົາໄປຖິ້ມຮອດວ່າລະ ເອີ ຈະຮູ້ວ່າມັນຮອດ. ເອີ ມັນຫາກບໍ່ຮອດ ຜູ້ມັນບໍ່ຮອດຫັ້ນນະ ເອີ ປະລົງ ຄິດເອົາ ເອີ ປະ ມັນເປັນຮູລົງ ຮູກວ້າງກໍ ມັນກະເຈີດໄປເຈີດມາ ໂຍນຫັ້ນໂຍນຫັ້ນ ມັນກ້ຽງໃນນີ້ ເງິນຫຼຽນລະໂຍນຮອດເລີຍ. ແທ້ ຄັນເງິນໄທເງິນເຫຼັກຫັ້ນຖິ້ມກະຮອດກົ້ນພຸ້ນລະ ເງິນກີບເງິນເຈຍນີ້ປະລົງນີ້ ຜູ້ມັນບໍ່ຮອດ ມັນຫາກບິນອອກທາງຂ້າງເລີຍ. ເຈີດ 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 ບິນໄປແປັບດຽວວາວຫັ້ນນະ. ເອົາເນາະທຸກຄົນ ກະຕິດຕາມຕໍ່ໄປ ຖືວ່າຕິດຕາມຕໍ່ໄປອັນ EP 2 ເນາະ ຕອນທີ 2 ອັນນີ້ກະຕອນທີ 1 ຖືວ່າຄລິບມັນຍາວ ກະເຮັດເປັນຫຼາຍຕອນ. ເອົາ ໄປເບິ່ງຄລິບຕໍ່ໄປເດີທຸກຄົນເດີ ບາດນີ້ເດີ. ໄປຢູ່ ຖືວ່າຍັງບໍ່ທັນຮອດຈຸດໝາຍທີ່ຈະໄປເທື່ອເນາະທຸກຄົນເນາະ. ບ່ອນມ້ຽນລົດນະ ລົດບັກກີ້ຊື່ມັນນະ ບັກກີ້ ເອີ ບັກກີ້. ຮະ? ລົດບັກກີ້ ບັກກີ້ ເອີ ລົດບັກກີ້. ເອົາ ທຸກຄົນເນາະ ຕິດຕາມຕອນຕໍ່ໄປ. ຄລິບນີ້ຂໍຈົບພຽງເທົ່ານີ້.